ເຕືອນວ່າ ຄັນເຮັດແບບນີ້ເຈົ້າຊິລົ້ມສະຫຼາຍ. ດັ່ງນັ້ນ ເຕີງ ເສຍຜິງ ຈຶ່ງຕັດສິນໃຈເປີດປະເທດ ໃຫ້ອາເມລິກາເຂົ້າໄປລົງທຶນ, ເປີດປະຕູໃຫ້ອາເມລິກາມາຊ່ອຍ. ຕັ້ງແຕ່ກ່ອນ ເໝົາເຈີຕຸງຕ້ອງເກັບເອົາຖ້ວຍ ເອົາໝໍ້ ເອົາບ່ວງ ເອົາຊາມ ເອົາພ້າ ເອົາມີດ ໄປຫຼອມເປັນເຫຼັກ. ບອກວ່າຂະບວນການອຸດສາຫະກຳສ້າງປະເທດ, ແທນທີ່ຈະເປັນຂະບວນການອຸດສາຫະກຳສ້າງປະເທດ, ປະຊາຊົນຈີນຕ້ອງຕາຍ ເພາະບໍ່ມີໝໍ້ຫຸງເຂົ້າ, ບໍ່ມີມີດຕັດໄມ້, ບໍ່ມີອັນຈະທຳກິນເລີຍຕາຍ, ອຶດຢາກມາກແຄ້ນຕາຍ. ປະເທດຈີນປະຕິວັດວັດທະນະທຳ. ຫາກະໄດ້ 55 ປີທີ່ອາເມລິກາຊ່ວຍເຫຼືອນີ້ນະພີ່ນ້ອງ. ກ່ອນຈົບສົງຄາມຫວຽດນາມ 5 ປີເທົ່ານັ້ນ, ອາເມລິກາໄປພົວພັນຢູ່ພຸ້ນ. ເຂົາເວົ້າກັນກັບຈີນ, ເຂົາຈຶ່ງຖອນອອກຈາກຫວຽດນາມ, ແລ້ວພວກເຮົາຈະພາກັນຈັດການຫວຽດນາມທີຫຼັງ. ອາເມລິກາເວົ້າກັນຫວຽດນາມ, ສອງເຮົານີ້ຕ້ອງຈັດການມັນ. ຈີນກັບອາເມລິກາຕ້ອງອິກຫວຽດນາມໃຫ້ຢູ່ມື. ນີ້ພີ່ນ້ອງ, ເບິ່ງດີໆ ເບິ່ງດີໆ. ສອງຍັກໃຫຍ່ ຜະເດັດການກັບປະຊາທິປະໄຕ ຈັບມືກັນເພື່ອມັດປະເທດອື່ນໆໃຫ້ຢູ່ໝັດ. ນີ້ລະພີ່ນ້ອງ, ໃຫ້ພີ່ນ້ອງເບິ່ງ, ອັນນີ້ການມອງໂລກໃຫ້ມັນເປັນໃນທາງທີ່ຖືກ. ປັດຈຸບັນນີ້ອີຣານຈະຈົບໄປ, ຈະຈົບໄປ, ຄິວບາຈະໄປ, ເຫັນບໍ່ລະ? ອີຣານໄປ, ປະເທດຈີນກັບອາເມລິກາຄ້າຂາຍກັນເໝືອນເດີມ, ແຕ່ຈະໄປຟັງຄວາມວ່າຈີນບອກໃຫ້ຢຸດກັບໄຕ້ຫວັນ. ອາເມລິກາມີສັນຍາໄວ້ກັບໄຕ້ຫວັນມາຫຼາຍປີແລ້ວພີ່ນ້ອງ, ບໍ່ແມ່ນຕັ້ງແຕ່ພຸ້ນ, ຕັ້ງແຕ່ສະໄໝຈຽງໄຄເຊັກພຸ້ນ. ອາເມລິກາກັບໄຕ້ຫວັນເຂົາລົງນາມກັນ, ຈີນ ຍີ່ປຸ່ນເຂົາລົງນາມກັນ. ເຂົາປ່ຽນບໍ່ໄດ້, ເຈົ້າກໍເຊັນກັບເຂົາໄປພໍແຮງແລ້ວ, ແລ້ວເຈົ້າຊິມາປີ້ນໄດ້ບໍ່? ເຈົ້າເຊັນໄປແລ້ວ ເຈົ້າປີ້ນບໍ່ໄດ້. ປະເທດຈີນກໍເຊັນໄປແລ້ວ, ເຊັນບອກວ່າຈະບໍ່ລຸກລານ, ຈະບໍ່ຂົ່ມເຫງ, ຈະບໍ່ໄປຍຶດ. ເຈົ້າເຊັນແລ້ວ. ເລື່ອງຮັບຮູ້ວ່າເປັນຈີນນັ້ນ ຂ້ອຍຮັບຮູ້, ຂ້ອຍເຂົ້າໃຈ, ຂ້ອຍ understanding, ແຕ່ຂ້ອຍບໍ່ສາມາດວ່າເລືອກວ່າໃຫ້ເຈົ້າຄົບທ້າວ ກ, ບໍ່ໃຫ້ຄົບທ້າວ ງ ເພື່ອຜົນປະໂຫຍດຂອງຈີນຢ່າງດຽວ. ອາເມລິກາມີ interest ມີຜົນປະໂຫຍດກັບທຸກຄົນ. ເສລີພາບຂອງຂ້ອຍ ເຈົ້າບໍ່ຕ້ອງມາຈຳກັດ. ຂ້ອຍຄ້າຂາຍກັບເຈົ້າ, ແຕ່ເຈົ້າຢ່າມາຈຳກັດເສລີພາບຂອງຂ້ອຍ. ຂ້ອຍພົວພັນກັບໄຕ້ຫວັນ, ຂ້ອຍພົວພັນກັບຍີ່ປຸ່ນ, ຂ້ອຍພົວພັນກັບອິນເດຍ, ຂ້ອຍພົວພັນກັບຟີລິບປິນ, ຂ້ອຍພົວພັນກັບທຸກປະເທດນະ. ເຈົ້າຊິມາຈຳກັດສິດຂ້ອຍຫຍັງ? ກໍແບບດຽວລາວແດງວ່າ ຊິໃຫ້ເຈົ້າຕາຍຕ້ອງເວົ້າສັນຕິພາບ. ສັນຕິພາບມາແລ້ວ ເຮົາກໍຕາຍແລ້ວ. ບາດນີ້ຂະບວນການຮັກບ້ານເກີດມາອີກ ເຮົາກໍຕາຍອີກ. ການທູດປະຊາຊົນມາອີກ ເຮົາກໍຕາຍອີກ. ເຮົາຖືກລ້າງສະໝອງເດ້ພີ່ນ້ອງເອີຍ. ບັກໜ້າຈືດໜ້າແຫຼມອອກມາແກ້ວ່າ ຂ້ອຍໄປສ້າງປະເທດລາວ, ຂ້ອຍໄປສ້າງປະເທດລາວທົ່ວປະເທດ, ຜົນງານເບິ່ງເອົາວ່າຊັ້ນ. ບັກໜ້າແຫຼມມາແກ້ໂຕ. ມຶງໄປຮັບຫຼຽນ, ມຶງໄປພົວພັນກັບການທູດບັກໜ້າແຫຼມ, ມຶງຢ່າມາແກ້. ແກ້ບໍ່ຕົກດອກ. ມຶງໄປຮັບໃບຍ້ອງຍໍ, ມຶງໄປເປັນພັກຫົວໜ້າໃຫຍ່, ມຶງໄປເປັນພັກແນວລາວສ້າງຊາດບັກໜ້າແຫຼມ, ມຶງບໍ່ມາຕ້ອງແກ້. ແມ່ນມຶງຊິໄປສ້າງຈົນວ່າມຶງຕາຍຄາ, ມັນກໍບໍ່ມີຫຍັງປ່ຽນແປງ. ບໍ່ມີຫຍັງປ່ຽນແປງບັກໜ້າແຫຼມ. ມຶງຂາຍເມຍມຶງ, ຂາຍລູກມຶງ, ຂາຍຄອບຄົວມຶງໄປສ້າງ, ມັນກໍບໍ່ມີຫຍັງປ່ຽນແປງ, ເພາະວ່າມັນເປັນໂຈນ. ມຶງເອົາເມຍມຶງໄປໃຫ້ເຂົານອນນຳ, ມັນກໍບໍ່ປ່ຽນແປງ, ເພາະມັນເປັນໂຈນ. ມຶງເອົາຄໍມຶງໄປຄ້ຳປະກັນ, ມັນກໍບໍ່ມີຫຍັງປ່ຽນແປງ, ເພາະເຂົາເປັນໂຈນ. ໂຈນລູກດຽວ. ເຂົາເປັນຄົນເລວ, ເຂົາເປັນຄົນຊົ່ວ, ເຂົາເປັນຄົນລະຍຳຕຳບອນ, ເຂົາໄມ່ມີສັດຈະ. ນີ້ ເຂົາໄມ່ມີສັດຈະ, ເຂົາໄມ່ມີມະໂນສຳນຶກ, ເຂົາໄມ່ມີຄວາມຮູ້ສຶກ, ເຂົາໄມ່ມີຄວາມດີຄວາມຊອບ. ມຶງຈະເຮັດຫຍັງເຂົາກໍຊ່ອຍ, ເອົາໄປໃຫ້ເປັນຮ້ອຍເປັນແສນກໍບໍ່ມີຫຍັງ. ອາເມລິກາໃຫ້ 90 ລ້ານໄປກໍບໍ່ມີຫຍັງ, ບໍ່ມີຫຍັງປາກົດ, ເພາະເຂົາໄປສະແຕັກ. ນີ້ ແລ້ວມຶງຊິມາອ້າງຫຍັງ? ໃຜສະອອນມຶງ? ມຶງກໍຂາຍເຮືອນໄປຊ່ອຍເຂົາອີກຕິ, ຂາຍເມຍມຶງອີກໄປໃຫ້ເຂົານະ, ບັກໜ້າແຫຼມ, ບັກໜ້າຈືດ. ກູຊິດ່າຈົນມຶງຕາຍ, ຄັນມຶງບໍ່ຕາຍ ກູດ່າມຶງຢູ່ຫັ້ນ. ຖ້າມຶງບໍ່ພໍໃຈກໍເຈີໜ້າກັນເດີ, ບັກໜ້າແຫຼມເດີ, ເຈີໜ້າກັນເດີ. ມຶງບໍ່ພໍໃຈເຈີໜ້າໂລດ, ກູມີຫຼັກຖານມັດ, ກູມີຫຼັກຖານມັດມຶງເບິດແລ້ວ. ມຶງບໍ່ຕ້ອງແນ່. ເອົາຄວາມຈິງມາເບິ່ງ. ມຶງບອກວ່າມຶງບໍ່ແມ່ນອົບພະຍົບ, ມຶງເປັນຫຍັງ? ມຶງເປັນນັກສືບ, ມຶງເປັນ espion, ມຶງເປັນ espionnage, ມຶງເຮັດວຽກໃຫ້ໃຜ? Qui tu es? ມຶງເປັນໃຜ? ຮະ? ມຶງທຳໜ້າທີ່ຫຍັງ? ມຶງມີຄວາມຮັບຜິດຊອບຫຍັງ? ມຶງເປັນລັດຖະບານ, ມຶງເປັນລັດຖະມົນຕີສົ່ງນອກ, ມຶງເປັນນັກສືບສອດແນມ, ມຶງເປັນຄົນທໍລະຍົດ, ມັນຈະຕົກຢູ່ບັນຫາມຶງເບິດ. ມຶງເຂົ້າໃຈບໍ່? ບັກໜ້າແຫຼມ ບັກໜ້າຈືດ. ມຶງແນ່ ມຶງຖ້າກູໂລດ ບັກໜ້າແຫຼມໜ້າຈືດ. ມຶງບໍ່ຕ້ອງມາແກ້ໂຕ, ມຶງບໍ່ມີສິດແກ້ໂຕ, ມຶງຕົກຕິດຂໍ້ແລ້ວ. ມຶງຮູ້ຈັກບໍ່ຫຼັກການກົດໝາຍ? ກົດໝາຍຢູ່ບ້ານນີ້ນະເທົ່າທຽມກັນເດີ. ເຂົາປົກປ້ອງ. ມຶງມີເລື່ອງນັ້ນ ກູກໍມີເລື່ອງນີ້. ເຫັນບໍ່? ທຸກຄົນມີໜັງສື, ທຸກຄົນມີການຄ້ຳປະກັນ. ນີ້ແຫຼະ ບັກໜ້າແຫຼມ ບັກໜ້າຈືດ ກໍພວກນັ້ນແຫຼະນ້ອງ. ນ້ອງລັດດາວອນ ຜັກກູດ ວັນທິດໄດ້ໄປພໍດີເດີ ຜັກກູດ. ອ້າຍໄປມື້ວານນີ້ໄດ້ຫຼາຍເຕີບ ໄດ້ສອງຖົງ ແຕ່ຍັງບໍ່ຫຼາຍ. ຜັກກູດງາມໆເດີ. ວັນອາທິດພໍດີເລີຍເດີ ໄປເອົາເດີ. ອ້າຍໄປເອົາມາແລ້ວສອງຖົງວານນີ້ນະ ແຕ່ຍັງບໍ່ຫຼາຍ ແຕ່ວັນທິດນີ້ພໍດີເລີຍແຫຼະເດີ. ດັ່ງນັ້ນພີ່ນ້ອງ ເລື່ອງນີ້ເຂົາແກ້ເຮົາບໍ່ຕົກດອກ. ເຂົາແກ້ເຮົາບໍ່ຕົກ. ເຮົາຮູ້ທັນເຂົາເບິດແລ້ວ, ຮູ້ທັນພວກໂຈນ, ຮູ້ທັນພວກເລວຊາມ, ຮູ້ທັນພວກຂີ້ຕົວະ, ຮູ້ທັນພວກຫຼອກລວງ, ຮູ້ທັນພວກຫຼອກລວງ. ມັນບໍ່ຍອມເສຍປຽບ, ມັນກຳລັງຕັ້ງຂະບວນການຮັກບ້ານເກີດ, ຄົບຮອບ 50 ປີຂະບວນການຮັກບ້ານເກີດ. ມັນຫວັງວ່າຊິເຂົ້າໄປກວມນີ້. ບັກໜ້າຈືດກັບບັກໜ້າແຫຼມມີໜ້າພໍເວົ້າຢູ່ຫັ້ນ, ຂ້າພະເຈົ້າບໍ່ໄປ. ກູບໍ່ຮ່ວມສັງສັນນຳມຶງ ບັກໜ້າຈືດໜ້າແຫຼມ, ກູຮູ້ທັນມຶງ. ຮູ້ທັນມັນແລ້ວ. ບັກໜ້າຈືດ ບັກໜ້າແຫຼມຢາກໄດ້ໜ້າ, ເຂົ້າໄປຊິຖ່າຍຮູບ, ເຂົ້າໄປຊິຈັດສັນ ວ່າເພິ່ນມີໜ້າມີຕາ, ເພິ່ນເປັນຄົນສັງຄົມສັງສັນ. ໂອ້ຍ ມຶງເຮັດເທົ່າມຶງຕາຍ, ເຮັດຈົນມຶງຕາຍ ມຶງກໍບໍ່ມີຫຍັງ. ເຂົາຊິຢຽບລົງ, ເຂົາຊິເລົ່າປະຫວັດຂວັນມຶງ ປະນາມມຶງເດີ. ມຶງຊິສ້າງພຽງຟ້າພຽງດິນ, ປະເທດລາວບໍ່ໄດ້ຕ້ອງການມຶງສ້າງດອກເນາະ. ເຂົາມີບໍ່ແຮ່, ເຂົາມີບໍ່ເພັດບໍ່ພອຍ, ເຂົາມີໄຟຟ້າ, ເຂົາມີລົດໄຟຄວາມໄວສູງ, ເຂົາມີທຸກຢ່າງເດີ ບັກໜ້າຈືດ ບັກໜ້າແຫຼມ. ເຂົາບໍ່ໄດ້ຕ້ອງການມຶງດອກ, ມຶງນະເປັນພຽງເມັດຊາຍເມັດດຽວ. ມຶງຈະສ້າງກຳແພງເມືອງຈີນໄມ່ໄດ້ດອກ. ເຂົ້າໃຈໄໝ? ຮູ້ຈັກໄໝລະ? ນັ້ນລະ. ດັ່ງນັ້ນພີ່ນ້ອງ, ຂ້າພະເຈົ້າຈັບຈຸດອ່ອນມັນໄດ້ແລ້ວ, ຈັບເສັ້ນປະສາດມັນໄດ້ແລ້ວ. ມັນພະຍາຍາມສ້າງຂະບວນການການທູດພິເສດ, ສົ່ງຄົນມາກ່ອນ 2 ປີ ມາປະຈຳຢູ່ນຳມົງເຣອານນີ້ນະ, ເພື່ອເປົ່າຜູ້ນັ້ນເປົ່າຜູ້ນີ້, ສ້າງຄວາມແຕກແຍກ. ເຂົາຮ້ອງວ່ານົກສໍນົກຕອດມັນນະ, ສັບຕອດຜູ້ນັ້ນ ສັບຕອດຜູ້ນີ້ຢູ່ເບື້ອງຫຼັງ, ແລະກະລ້ຽງເຫຼົ້າລ້ຽງຢາ, ຈັດສັນສັງສັນສະມາຄົມ ເພື່ອບໍ່ໃຫ້ສັງຄົມນັ້ນໄປຕາມທິດທາງທີ່ມັນຄວນຈະໄປ. ເຂົາບິດເບືອນຄວາມຈິງພີ່ນ້ອງ, ແລ້ວແທນທີ່ຊິກ້າເຮັດຄວາມຈິງບໍ່ກ້າ, ຄົດຢູ່ບໍ່ກ້າເວົ້າຄວາມຈິງ, ຮູ້ຢູ່ແຕ່ບໍ່ກ້າເວົ້າ, ບໍ່ກ້າເວົ້າຄວາມຈິງ, ຢ້ານຜິດໃຈຜູ້ນັ້ນ ຢ້ານຜິດໃຈຜູ້ນີ້, ເລີຍແຕກແຍກພີ່ນ້ອງ. ໂຮມກັນເພື່ອແຕກແຍກພີ່ນ້ອງເອີຍ. ຈັດສັນກັນຂຶ້ນມາເພື່ອແຕກແຍກ, ຫຼອກກັນໄປ. ກະພືປີກກັນ, ມີອີ່ຫ່າໜຶ່ງແລ່ນແຈັດໆ ໄປເລຍຂອງບັກອັນໄຊສົມພອນ. ອີ່ແຈັດໆນະ ໄປເລຍຂອງບັກໄຊສົມພອນ, ອີ່ຫ່າແດກມັນນັ້ນ. ຂໍໂທດເດີ ຂ້າພະເຈົ້າຈະບໍ່ເວົ້າຊື່ມັນ. ອີ່ຫ່າແດກມັນນັ້ນນະ, ອີ່ຫອຍເໝັນນັ້ນ. ໂທດເດີ, ຂໍໂທດເດີ ຜູ້ຍິງເດີ, ຂໍໂທດເດີ. ດຽວນີ້ເຄື່ອນໄຫວໜັກ, ເປັນຂະບວນການຮັກບ້ານເກີດ, ເປັນຂະບວນການທູດປະຊາຊົນ, ແຕ່ງຕັ້ງພວກນີ້ເປັນຂະບວນການການທູດປະຊາຊົນ. ວ້າວ ພີ່ນ້ອງເຊື່ອວ່າພວກນີ້ນະເປັນການທູດປະຊາຊົນ? ຈັດການບໍ່ເລືອກໜ້ານີ້ນະ, ອັນນີ້ວ່າການທູດ, ອັນນີ້ວ່ານັກການທູດ, ນັກການທູດປະຊາຊົນປາກແຈັດ. ນັກການທູດປະຊາຊົນ, ນ້ອງຈັນທະວີ ມັນແຕ່ງຕັ້ງນັກການທູດປະຊາຊົນ, ພວກ tromper le public, ພວກ tromper le monde, ພວກ tromper les Canadiens, ພວກ tromper les Américains, les Français. ວ້າວ Qu'est-ce que c'est la politique ? Hein ? La diplomatie populaire, qu'est-ce que c'est ? Je n'ai jamais entendu ce mot-là. ແມ່ນຜູ້ໃດ? ແມ່ນຜູ້ໃດພາມັນເຮັດ? ແມ່ນຜູ້ໃດພາມັນເວົ້າ? ຂະບວນການຮັກບ້ານເກີດ. ຄົນລາວນີ້ບໍ່ໄດ້ຈຳເປັນບອກໃຫ້ເຈົ້າມີຂະບວນການຮັກບ້ານເກີດຫັ້ນນະ. ຂ້າພະເຈົ້ານີ້ກ່ອນຈະອອກຈາກບ້ານນ້ຳຕາຕົກ. ຮັກມາຕັ້ງແຕ່ບໍ່ທັນອອກ, ຮັກມາຕັ້ງແຕ່ເກີດ, ຮັກມາຕັ້ງແຕ່ຕອນລອດສິ້ນແມ່ມາພຸ້ນນະ. ແມ່ນບໍ່? ພວກເຈົ້າວ່າແມ່ນບໍ່ ຫຼືບໍ່ແມ່ນ? ມີໃຜແນ່ສອນໃຫ້ເຈົ້າຮັກບ້ານເກີດນະ? ບໍ່ມີ. ເກີດຂຶ້ນມາມັນຮັກເອງ ຕາມທຳມະຊາດ. ຂ້າພະເຈົ້ານີ້ຕາມທຳມະຊາດແມ່ນບໍ່ ນ້ອງບຸນທະວີ? ເກີດຂຶ້ນມາມັນຮັກເອງມັນ. ຢູ່ກັບພໍ່ກັບແມ່ກໍຮັກແມ່, ຢູ່ກັບປະເທດກໍຮັກປະເທດ. ແຕ່ມັນມີຂະບວນການໂຈນມ້າງປະເທດ, ຂະບວນການແນວລາວມ້າງຊາດນີ້ມາທຳລາຍ, ທຳໃຫ້ເຮົານີ້ຕ້ອງແຕກຕື່ນໄປຕ່າງປະເທດ, ຕ້ອງແຕກກັນໄປຄົນລະທິດຄົນລະທາງ. ແມ່ນໃຜລະທຳລາຍຊາດນະ? ແມ່ນໃຜລະມ້າງຊາດ? ບາດນີ້ຈະແມ່ນຂະບວນການຮັກບ້ານເກີດ. ຊິມາໃຫ້ມັນມາສອນ, ໃຫ້ລາວແດງມາສອນວ່າເຮົາຕ້ອງຮັກບ້ານເກີດ. ມາຊ່ອຍຂ້ອຍແດ່, ຂ້ອຍລົ້ມເຫຼວແລ້ວ, ຂ້ອຍພັດທະນາໄປບໍ່ຖືກແລ້ວ, ຂ້ອຍເດີນບໍ່ເປັນແລ້ວ, ຂ້ອຍໄປບໍ່ເປັນແລ້ວ, ມາຊ່ອຍຂ້ອຍແດ່. ເປັນຈັ່ງໃດລະ? ຂໍຢືມເບຍ ເພາະວ່າຈະໄດ້ຮ່ວມການຄ້າຕັ້ງ 3,000 ລ້ານ, 3,000 ລ້ານລາ. ເອົາໄປໃຫ້ມັນຫຼາຍໆເດີ, ຜູ້ໃດຊິໄປໃຫ້ມັນນະ? ເອົາໄປ. ຂະບວນການຕົ້ມຕຸນນີ້ນະ, ຂະບວນການຮັກບ້ານເກີດເປັນຂະບວນການຕົ້ມຕຸນທາງການເມືອງ, ເປັນຂະບວນການ c'est le mouvement pour endormir le public, la population lao à l'étranger. ເຫັນບໍ່ລະ? ເພື່ອໃຫ້ເຈົ້ານອນຫຼັບ, ເພື່ອໃຫ້ເຈົ້າບໍ່ເຫັນຄວາມຈິງ, ຫຼອກໃຫ້ເຈົ້າໄປຕາຍ, ຫຼອກໃຫ້ເຈົ້າໄປເອົາເມຍນ້ອຍ, ຫຼອກໃຫ້ເຈົ້າໄປຫຼົງ, ໃຫ້ເຈົ້າຂາຍເຮືອນຂາຍຊານໄປ. ຂະບວນການທີ່ໄປພ້ອມເຂົາ ບັກຫຍັງ? ບັກຄຳວົງໄຊນັ້ນນະ. ໄປລຸ້ນນັ້ນ 400 ກວ່າຄົນ. ເປັນແນວໃດ? ເປັນແນວໃດລຸ້ນນັ້ນນະ? ຕາຍໝົດແລ້ວບໍ? ບັກຫ້ຽມຍົວະໄປ. ເປັນແນວໃດ? ບັກສຸລິວັນ ຄຳວົງໄຊ ຕັ້ງແຕ່ກີ້ເປັນທີ່ປຶກສາ ເປັນຄອນເຊລເລີຢູ່ເມືອງຮາດເຟີດ, ຂ້າພະເຈົ້າໄປຫາ ລົງໜັງສືພິມໃຫ້. ດຽວນີ້ລີ້ໜ້າລີ້ຕາໄປໃສ? ຄຳວົງໄຊ, ສຸລິວັນ ໂຕໄປລີ້ຢູ່ໃສ? ບັກນີ້ໂຄສະນາຕ້ອງກັບບ້ານກັບເມືອງໄປກັບບັກຫ້ຽມນັ້ນນະ. ຍັງມີອີກຫຼາຍບັກ. ບັກໜຶ່ງກໍຢູ່ກາລິຟໍເນຍ. ບັກນັ້ນກໍໄດ້ ທັບພະພອນບໍ? ເທບພະພອນບໍ? ແມ່ນຫຍັງ? ບັກນັ້ນກັບລ່ອນຕູດຂາຍເຮືອນໄປ ເຫຼືອຫຍັງ? ເວົ້າພື້ນຮ້າຍ ເຫຼືອແຕ່ຫຳ. ບັກເສລີ ເທບພະພອນ ເຫຼືອແຕ່ຫຳ. ໂທດ. ຂາຍເຮືອນໄປກໍເຫຼືອແຕ່ຫຳ ພີ່ນ້ອງ. ແລ້ວມັນຈະມີອີກຈັກຄົນຂາຍເຮືອນໄປນີ້ນະ ທີ່ໄປສະໜັບສະໜູນຂະບວນການຮັກບ້ານເກີດນີ້ນະ? ທີ່ປະລູກຈະປະເມຍໄປນີ້ມີຈັກຄົນ? ຈົດບັນທຶກໄວ້ເດີ ຈົດໃສ່ໜັງໝາໄວ້ເດີ. ເປັນຂະບວນການຮັກບ້ານເກີດ. ວ້າວ my god, c'est vraiment impressionnant. C'est impressionnant ພີ່ນ້ອງ. C'est pas possible. ຢູ່ບໍ່ຢູ່ມີຂະບວນການຮັກບ້ານເກີດຂຶ້ນມາ. On n'attendait pas ça. Une organisation. ເປັນຕາໜ່າຍບໍ່ພີ່ນ້ອງ? ຂະບວນການຮັກບ້ານເກີດ. ມັນບໍ່ມີແນວຊິເວົ້າແລ້ວ ມັນບໍ່ມີແນວຊິຕົວະແລ້ວ. ຕົວະເອົາເງິນໄປຫຼິ້ນໄຮໂລບໍ? ນີ້ແຫຼະ ມັນເປັນແນວນີ້ແຫຼະພີ່ນ້ອງເອີຍ. ມັນເຖິງເວລາທີ່ເຮົາຈະຕ້ອງເວົ້າຄວາມຈິງແລ້ວ. ມັນເຖິງເວລາທີ່ເຮົາຈະຕ້ອງພາກັນເຂົ້າໃຈແລ້ວ ຈະຕັດສິນໃຈໃຫ້ມັນຖືກແລ້ວ. ບໍ່ແມ່ນເຈົ້າຊິ ກຳກະກຳເກີບ ຢາກເຮັດບໍ່ຢາກເຮັດ ຢາກເຮັດບໍ່ຢາກ